ວັນທີ 28 ສິງຫາ ປີ 2019 ນີ້, ໜ່ວຍພັກຫ້ອງວ່າການເມືອງຮົ່ມ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍຂຶ້ນຢູ່ທີ່ສະໂມສອນເມືອງຮົ່ມ ແຂວງໄຊສົມບູນ ໂດຍການເປັນປະທານຂອງສະຫາຍ ບົວພັນ ວັນນະວົງ ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງຮົ່ມ, ມີບັນດາເລຂາໜ່ວຍພັກອ້ອມຂ້າງຂອງເມືອງ ແລະ ໜ່ວຍພັກຮາກຖານບ້ານສາມບ້ານເທດສະບານເຂົ້າຮ່ວມຈຳນວນ 29 ສະຫາຍ, ຍິງສອງສະຫາຍ. ໃນກອງປະຊຸມໄດ້ຮັບຟັງການລາຍງານສະພາບການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາຂອງໜ່ວຍພັກຫ້ອງວ່າການ ຈາກສະຫາຍ ເຢງຢາງ ປາຢີ ຈູໝູລໍ ຮອງເລຂາໜ່ວຍພັກຫ້ອງວ່າການເມືອງ, ເຊິ່ງໃນໄລຍະ 5 ປີຜ່ານມາ ສາມາດປະຕິບັດວຽກງານໄດ້ດັ່ງນີ້: ໄດ້ຮ່າງບົດລາຍງານການເຄື່ອນໄຫວຂອງຄະນະປະຈຳພັກເມືອງໃນແຕ່ລະໄລຍະ ໃຫ້ແກ່ຄະນະປະຈຳພັກແຂວງ, ຄົ້ນຄວ້າຮ່າງຂໍ້ຕົກລົງ, ມະຕິຄຳສັ່ງ, ຄຳສັ່ງແນະນຳ ແລະ ນິຕິກຳອື່ນໆຂອງເລຂາພັກເມືອງໄດ້ຈຳນວນໜຶ່ງ. ເປີດຫຼັກສູດການຮຽນການສອນກົດໝາຍຊັ້ນຕົ້ນຂອງເມືອງໄດ້ສອງຊຸດ, ກົດໝາຍ 45 ວັນໄດ້ໜຶ່ງຊຸດ, ປະຕິບັດຄະດີທີ່ສານຕັດສິນແລ້ວ ສົ່ງໃຫ້ຫ້ອງການຍຸຕິທຳເມືອງຈັດຕັ້ງປະຕິບັດ 17 ເລື່ອງ, ຄະດີແພ່ງສາມເລື່ອງ, ຄະດີອາຍາ 14 ເລື່ອງ, ຈັດຕັ້ງປະຕິບັດສຳເລັດສີ່ເລື່ອງ, ຄະດີແພ່ງສາມເລື່ອງ, ຄະດີອາຍາໜຶ່ງເລື່ອງ. ສ້າງບ້ານເປົ້າໝາຍທົດລອງສາມສ້າງໄດ້ສຳເລັດສອງບ້ານ, ສຳເລັດການຍົກເລີກບາງຫ້ອງການຂັ້ນເມືອງ ແລະ ມອບໂອນບາງໜ່ວຍງານທີ່ຈຳເປັນໄປສັງກັດຂຶ້ນກັບຫ້ອງການທີ່ກ່ຽວຂ້ອງ, ຂະຫຍາຍຕາໜ່າງສາທາລະນະສຸກລົງສູ່ທຸກກຸ່ມບ້ານ, ເຮັດໃຫ້ປະຊາຊົນໄດ້ຮັບການປິ່ນປົວຢ່າງທົ່ວເຖິງ, ທຸກບ້ານມີ ອສບ ແລະ ກອງທຶນຢາປະຈຳບ້ານ, ປະຊາຊົນໄດ້ຊົມໃຊ້ນ້ຳສະອາດກວ່າ 80 ເປີເຊັນ, ສັກຢາປ້ອງກັນພະຍາດໄດ້ 95 ເປີເຊັນ, ບ້ານແບບຢ່າງສາທາລະນະສຸກກວ່າ 100 ເປີເຊັນ, ໂຮງໝໍໄດ້ບໍລິການຄົນເຈັບໄດ້ທັງໝົດ 29,173 ກໍລະນີ, ແມ່ຍິງຖືພາມາເກີດລູກໄດ້ 169 ຄົນ, ຝາກທ້ອງທັງໝົດ 2,680 ຄົນ. ພ້ອມດຽວກັນນີ້ ຍັງໄດ້ລົງກວດກາຊິງຊັງ, ປ້ຳນ້ຳມັນ, ປ້ຳນ້ຳມັນໃຊ້ມືອິ້ວ, ນ້ຳມັນພວງໃສ່ແກ້ວ. ໜ່ວຍພັກຫ້ອງວ່າການເມືອງຮົ່ມ ມີສະມາຊິກພັກທັງໝົດ 28 ສະຫາຍ, ມີສະມາຊິກພັກແຂວງ 23 ສະຫາຍ, ຍິງໜຶ່ງສະຫາຍ, ກາງຫ້າສະຫາຍ, ຍິງໜຶ່ງສະຫາຍ. ຂະຫຍາຍມະຫາຊົນກ້າວໜ້າເຂົ້າເປັນສະມາຊິກພັກໄດ້ເກົ້າສະຫາຍ, ຍິງສອງສະຫາຍ, ສະມາຊິກພັກສຳຮອງສີ່ສະຫາຍ, ຍິງສອງສະຫາຍ. ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງຄະນະໜ່ວຍພັກຊຸດໃໝ່ ມາສືບຕໍ່ຊີ້ນຳນຳພາໜ່ວຍພັກຂອງຕົນໃນຕໍ່ໜ້າ, ເຊິ່ງມີຜູ້ສະໝັກເລືອກຕັ້ງຄະນະໜ່ວຍພັກຊຸດໃໝ່ຫ້າສະຫາຍ, ໃນນັ້ນເລືອກເອົາສາມສະຫາຍ, ເຊິ່ງຜົນການເລືອກຕັ້ງໃນຄັ້ງນີ້ສາມາດເລືອກໄດ້ດັ່ງນີ້: ໜຶ່ງ ສະຫາຍ ເຮີເທົາ ດາເພຫຼວງ ເປັນເລຂາຄະນະໜ່ວຍພັກຫ້ອງວ່າການ. ສອງ ສະຫາຍ ເຢງຢາງ ປາຢີ ຈູໝູລໍ ເປັນຮອງເລຂາຄະນະໜ່ວຍພັກຫ້ອງວ່າການ. ສາມ ສະຫາຍ ຢາງເປົາ ເຮີເຢຫົວ ເປັນຄະນະໜ່ວຍພັກຫ້ອງວ່າການ.